ສະບາຍດີ ສະບາຍດີທຸກຄົນກັນເລີຍ. ມາຕອນທ່ຽງຂອງມື້ນີ້ເນາະ ທາງແຟກເອງຈະພາທຸກຄົນໄປເບິ່ງສະຖານທີ່ທີ່ມື້ນີ້ເນາະໄດ້ມາ. ດຽວຈະໃຫ້ທຸກຄົນໄປເບິ່ງວ່າແມ່ນຫຍັງເນາະ. ດຽວພາກັນໄປເບິ່ງໃນຕອນນີ້ເລີຍ. ໄປ. ອັນນີ້ກໍຈະເປັນໂຮງງານທີ່ຮັບຊື້ເຄືອແດງເນາະ, ໂຮງງານຮັບຊື້ເຄືອແດງຢູ່ບ້ານທ່າບູ. ສະຖານທີ່ແມ່ນຕັ້ງຢູ່ບ້ານທ່າບູ. ຖ້າຢູ່ທາງນ້ຳຖ້ວມເນາະ ຫຼືວ່າແບບທາງເມືອງຫຼວງພະບາງຂຶ້ນມາທາງເມືອງນ້ຳບາກເນາະ, ກາຍມາລະຫວ່າງຮອດບ້ານໂພນສະຫວັນເນາະ, ໂພນສະຫວັນ ແລ້ວກະໂພນແກ້ວ, ກາຍໂພນແກ້ວມາ ມາຂ້າມຂົວ, ຂ້າມຂົວມາຢູ່ໃນໂຄ້ງເນາະ, ກາຍໂຄ້ງມາໜ້ອຍດຽວ ແລ້ວຈະມີທາງເຂົ້າມາຄຳຊາຍ ແລະ ຈະມີປ້າຍຂຽນໄວ້ວ່າ ຮັບຊື້ເຄືອແດງເນາະ. ຕາມທີ່ທຸກຄົນເຫັນນີ້ເລີຍເນາະ ທຸກຄົນເນາະ. ໂຕນີ້ຈະບໍ່ແມ່ນເຄືອແດງເນາະ, ເຄືອແດງຈະຢູ່ເທິງພຸ້ນເນາະ, ເຄືອແດງເນາະ. ອັນນີ້ແມ່ນເປ່ງ, ດຽວຈະໃຫ້ທຸກຄົນເບິ່ງໃກ້ໆເລີຍວ່າເປ່ງນີ້ມັນເປັນແບບນີ້ເນາະ. ເປັນລາຄາເດີທຸກຄົນເດີ, ເປັນລາຄາເດີ ນີ້ເປ່ງເນາະ. ອັນນີ້ຄືເປ່ງ ໂອ້ ບັກຫຼາຍໆເລີຍ, ເຂົາເຈົ້າມາສົ່ງໃຫ້ເນາະ, ເຂົາເຈົ້າມາສົ່ງໃຫ້ຢູ່ທີ່ໂຮງງານ. ມື້ນີ້ແຟກເອງກໍໄດ້ມາໂຮງງານ ມາເຮັດວຽກຢູ່ນຳເຂົາເຈົ້າໜ້ອຍໜຶ່ງເນາະ. ຈະເປັນແບບນີ້ເດີ ເປ່ງເດີ. ໂຕນີ້ຈະເປັນໂຕທີ່ວ່າເຂົາເຈົ້າເອົາອອກມາຈາກປ່າເນາະ ແລ້ວເຂົາເຈົ້າກໍມາຂາຍໃຫ້ ປະມານນີ້ເລີຍທຸກຄົນເນາະ. ໂອ້ ບັກຫຼາຍໆ. ເຫັນບໍ່? ແລະ ເປັນຫຼັງຄາ, ຫຼັງຄາທີ່ວ່າເຮັດແບບຊ່ອງເນາະ. ອັນນີ້ແບບເປັນແຜ່ນຢາງເລີຍນີ້ເນາະ, ເຂົາເຈົ້າເຮັດເປັນຫຼັງຄາແບບແຜ່ນຢາງເລີຍ. ຖືວ່າຝົນມາກໍແມ່ນຕາກໄດ້ເນາະ, ແດດກໍຕາກໄດ້ ງ່າຍສະບາຍ. ດຽວຈະພາໄປເບິ່ງເນາະ ໃກ້ໆເລີຍ. ແຕ່ວ່າຢູ່ທາງໃນນີ້ອົບເອົ້າຂະໜາດໃດເນາະ. ອັນນີ້ຄືເປ່ງເນາະ, ຜູ້ໃດມີ ຢູ່ເຂດໃດມີນີ້ແມ່ນຖືວ່າເປັນລາຄາເດີທຸກຄົນເດີ. ເພິ່ນຈະແຍກ, ແຕ່ໂຕນີ້ຍັງບໍ່ໄດ້ແຍກເທື່ອເນາະ, ບໍ່ທັນໄດ້ແຍກເທື່ອ. ຈະແຍກແບບໂຕໃຫຍ່ໄວ້ພໍໂຕໃຫຍ່. ແຕ່ວ່າໂຕນີ້ຍັງບໍ່ໄດ້ແຍກເທື່ອ, ດຽວເຂົາເຈົ້າຈະແຍກອີກເນາະ. ແລະ ອັນນີ້ກໍຈະແຍກຄືກັນ, ແຍກໂຕໃຫຍ່ ໂຕກາງ ແລະ ໂຕນ້ອຍ, ມີສາມລະດັບ. ດຽວຈະມາເບິ່ງຢູ່ພາຍໃນໂຮງງານແດ່ໜ້ອຍໜຶ່ງ. ອັນນີ້ແມ່ນເຂົາເຈົ້າລ້າງແລ້ວເນາະ, ນີ້ແມ່ນລ້າງແລ້ວເດີທຸກຄົນເດີ, ຈະເປັນແບບນີ້ເລີຍ. ດຽວຈະໃຫ້ເບິ່ງເນື້ອມັນໜ້ອຍໜຶ່ງເນາະ. ນີ້ມັນຈະເປັນແບບນີ້. ເນາະ, ເນື້ອເປ່ງຈະເປັນແບບນີ້ເດີ. ນີ້ກໍຈະເປັນເຄື່ອງເນາະ, ເຄື່ອງທີ່ຕັດເປ່ງ, ເຄື່ອງທີ່ຕັດເປ່ງ ກໍຈະມີສາມລະດັບຄືກັນເນາະ. ເຮົາຈະຊຸກເຂົ້າໄປໃນ ແລະ ໂຕນີ້ກໍດັນເຂົ້າໄປແບບນີ້ເນາະ. ແລ້ວໂຕນີ້ດັນເຂົ້າໄປ ແລ້ວກະຈະເປັນບ່ອນຕັດ. ໂຮງຕັດເປ່ງນີ້ມັນກະມີຢູ່ສາມລະດັບເດ້, ຈະມີຢູ່ສາມລະດັບເນາະ. ໂຕນີ້ນີ້ຈະເປັນໂຮງຕັດແບບລະດັບໃຫຍ່, ໂຮງຕັດລະດັບກາງເນາະ, ຄືແບບນີ້ເນາະ. ໂຕນີ້ໂຕກາງ ໂຕນີ້ ແລ້ວກະໂຕນີ້ໂຕໃຫຍ່. ເຮົາສັງເກດງ່າຍໆເລີຍ, ໂຕກາງນີ້ເພິ່ນຈະເປັນແບບນີ້ເນາະ, ແບບນີ້. ໂຮງກາງຈະເປັນແບບນີ້. ເວລາທີ່ເຮົາຊຸກເປ່ງເຂົ້າໄປ, ເວລາທີ່ເຮົາຊຸກເປ່ງເນາະ, ອັນນີ້ຄືເປ່ງ ຊຸກເປ່ງແບບນີ້ເນາະ, ເຂົ້າໄປແລ້ວໂຕນີ້ຈະປິ່ນ, ໂຕນີ້ຈະປິ່ນ ປິ່ນ ປິ່ນ ແລ້ວເອົາເປ່ງເຂົ້າໄປໃນ. ອາໄສເອົາໂຕນ້ອຍໆແບບນີ້ເນາະ, ໂຕນ້ອຍໆແບບນີ້ຊຸກເຂົ້າໄປ, ຈະມີສາມລະດັບ. ຫຼັງຈາກຕັດລຽບຮ້ອຍແລ້ວ ຈະເອົາມາໄວ້ຢູ່ທີ່ນີ້ເນາະ. ອັນນີ້ຄືເປັນບ່ອນທີ່ວ່າໄວ້ເປ່ງ, ໄວ້ເປ່ງແບບເຂົາເຈົ້າສຸມໄຟຢູ່ພຸ້ນເນາະ, ສຸມ ໄຟເບື້ອງພຸ້ນ ແລ້ວເຮັດໃຫ້ຄວັນໄຟນີ້ເຂົ້າມາພີ້ເນາະ ຄວາມຮ້ອນເຂົ້າມາພີ້ ແລ້ວມັນຈະເຮັດໃຫ້ແປ້ງນີ້ມັນກອບ. ຕົວນີ້ຈະຜ່ານການຕັດແລ້ວ ແລະ ເປັນແລ້ວເດ້ ຕົວນີ້ເດ້ເນາະ ຖືວ່າເປັນແລ້ວ ແລ້ວກໍອອກໄປໃຈ້ ໃຈ້ກໍເປັນຕາມລະດັບອີກເນາະ ຈະເປັນຕາມລະດັບ. ລະດັບນີ້ກໍຄືລະດັບງາມ ນີ້ແບບນີ້ນີ້ເປັນລະດັບບໍ່ງາມ ແລ້ວກໍເປັນແບບຂີ້ຝຸ່ນ ຫຼືວ່າຂີ້ແປ້ງຫັ້ນເນາະ. ກໍຈະມີຫຼາຍຢ່າງເນາະ ໜຶ່ງນີ້ຈະເປັນເກືອແດງ ສອງນີ້ຈະເປັນແປ້ງເນາະ ແລ້ວກໍທີສາມນີ້ກໍຈະເປັນໝາກ 30 ເນາະ ອັນນີ້ຄືໝາກ 30 ໝາກ 30 ກໍໃສ່ເຂົ້າອົບ ແລ້ວກະສີ່ນີ້ກໍຄືແບບຂາໄກ່ເນາະ ຫ້າກໍຄືແປ້ງປາກັ້ງເນາະ ຫົກນີ້ຫວານໃຈ ໂອ້ ກໍມີຫຼາກຫຼາຍຢ່າງເນາະ ເຈັດແປດຢ່າງ. ນີ້ກໍຄືໂຮງງານເລີຍ ຢູ່ພຸ້ນກໍເປັນເຕົາອົບເນາະ ຢູ່ພີ້ກໍເປັນເຕົາອົບຂະໜາດໃຫຍ່ ແຕ່ເຕົາອົບຕົວນີ້ນີ້ຈະເປັນແບບເອົາແຕ່ຄວາມຮ້ອນເຂົ້າມາເນາະ ເຕົາອົບຕົວນີ້ເອົາຄວາມຮ້ອນເຂົ້າມາໃນນີ້. ອັນນີ້ກໍຈະເປັນແປ້ງ ອົບແປ້ງ ອົບເກືອແດງເນາະ ແລ້ວກະຢູ່ພຸ້ນນີ້ແມ່ນຂາໄກ່ເນາະ ຢູ່ພຸ້ນເນາະ ຢູ່ພຸ້ນຈະເປັນຂາໄກ່ເດີ. ດັ່ງທີ່ເຮົາເຫັນນີ້ກໍຄືແບບໂຮງງານຢູ່ບ້ານທ່າບູເນາະ ທີ່ວ່າຮັບຊື້ເຄື່ອງປ່າ ເປັນປະເພດນີ້ນີ້ຈະເປັນແບບເຮັດຜະລິດ ແລ້ວກະສົ່ງອອກປະເທດຈີນເນາະ ສຳເລັດຮູບ ແລະ ເອົາໄປເຮັດຢາ ໜ້າຈະແມ່ນຢາເນາະ. ກະຮັບຊື້ຫຼາຍຢ່າງ ບໍ່ວ່າຈະເປັນເຄືອແດງ, ແປ້ງ ແລະກະຂາໄກ່, ແຂ້ງປາກັ້ງ, ຫວານໃຈ, ໝາກ 30 ເນາະ ໝາກ 30 ນຳ ໂອ້ ຫຼາກຫຼາຍຢ່າງ ເປັນລາຄາໝົດເລີຍທຸກຄົນເນາະ. ທ້າຍສຸດນີ້ຂອບໃຈເດີ ສຳລັບທຸກຄົນທີ່ຕິດຕາມຮັບຊົມເນາະ ຕັ້ງແຕ່ຕົ້ນຈົນຈົບ. ອັນໃດທີ່ວ່າເປັນສາລະໜ້າຮູ້ເນາະ ຢູ່ເຂດໃດທີ່ວ່າມີດັ່ງທີ່ແຟກໄດ້ພາທຸກຄົນມາເຫັນໃນມື້ນີ້ເນາະ ກະລອງຕິດຕໍ່ມາເບິ່ງເນາະ ວ່າເຂດໃດແດ່ມີ. ເອົາ ຂອບໃຈ ພົບກັນໃໝ່ຄລິບໜ້າເດີ ບາຍບາຍ.